ເປັນການຂຶ້ນຕົ້ນໄມ້ທີ່ຫວາດສຽວທີ່ສຸດເລີຍ. ພວກເຈົ້າເບິ່ງແມ ໃຊ້ພຽງແຕ່ເຫຼັກຕະປູຕອກ ແລ້ວກະຢຽບຂຶ້ນ ບໍ່ໄດ້ມີເຊບຕີ້ ບໍ່ໄດ້ມີຫຍັງເລີຍ. ພວກເຈົ້າເບິ່ງ ບໍ່ໄດ້ແມ່ນຕ່ຳໆໃດ໋. ຂະໜາດວ່າຂ້ອຍເບິ່ງວິດີໂອ ຂ້ອຍກະຍັງຫວາດສຽວນຳຄວາມສູງນະ ພຸ້ນນະ. ຄັນວ່າພາດຂຶ້ນມານີ້ ຫຼືວ່າຕອກຕະປູບໍ່ແໜ້ນນີ້ ປາດໂທ້ ລຽບຮ້ອຍເລີຍ. ກວ່າຊິຂຶ້ນມາໄດ້ນີ້ ບໍ່ໄດ້ແມ່ນງ່າຍໆໃດ໋. ຜູ້ນີ້ນີ້ໃຈກ້າຂະໜາດ ລາວເຫັນງ່າໄມ້ໂຕໃດໂດກໆນີ້ ລາວຕີນຖີບລົງໂລດ. ພວກເຈົ້າເບິ່ງຄວາມສູງ ປາດໂທ້ໆ ບໍ່ໃຫ້ເວົ້າເລີຍ. ເປົ້າໝາຍທີ່ຂຶ້ນມາກະເຫັນບໍ່ ເປັນດຳໆພຸ່ມໆຢູ່ເທິງຫັ້ນ. ຂຶ້ນມາເອົາເຜິ້ງ ກວ່າຊິໄດ້ເງິນບາດໜຶ່ງກີບໜຶ່ງນີ້ ບໍ່ໄດ້ແມ່ນງ່າຍໆເດ້. ຂຶ້ນມາເລື້ອຍໆ ຫຍັບມາໃກ້ຮັງເຜິ້ງລະ. ຂ້ອຍຍອມເລີຍນະ ບໍ່ໄດ້ໃຊ້ຫຍັງອີ່ຫຼີໃດ໋ ນອກຈາກຕະປູຕອກໆ ແລ້ວກະຢຽບໄປ. ຕອນນີ້ກະມາຮອດຮັງເຜິ້ງລະ ເຜິ້ງນີ້ກະບິນວຶງວາງວຶງວາງຢູ່. ໂອ້ຍ ເປັນຕາຢ້ານອີ່ຫຼີ. ເບິ່ງຄວາມສູງນີ້ກະສຽວພໍແຮງລະ. ຊິເລີ່ມເອົາລະໄດ໋ ບາດນີ້ມືນີ້ກະປັດໆເຜິ້ງອອກແບບນີ້ເລີຍ. ປາດຂີ້ເຜິ້ງ ປາດບ່ອນບໍ່ມີນ້ຳເຜິ້ງນີ້ອອກກ່ອນ ປາດຖິ້ມເລີຍ. ແລ້ວກະເລືອກເອົາແຕ່ບ່ອນມີນ້ຳ ເອົາຖົງຢາງຊຸບ ແລ້ວກະປາດເອົາແບບນີ້ເລີຍ ເລືອກເອົາແຕ່ບ່ອນດີທີ່ສຸດ. ຄັນວ່າຊິເອົາໝົດນີ້ ບາດລົງນີ້ຍາກ ເພາະວ່າມັນໜັກເດ້. ເອົາແລ້ວ ແລ້ວກະມັດໃສ່ຖົງກຽມລົງເລີຍ. ສ່ວນທີ່ເຫຼືອນີ້ແມ່ນປະໃຫ້ມັນມາສ້າງຮັງຕໍ່. ຕອນຂຶ້ນມາວ່າສຽວແລ້ວ ຕອນລົງນີ້ແຮງສຽວ. ກິນນ້ຳແລ້ວ ແລ້ວກະລົງຕໍ່ເລີຍ. ເຜິ້ງກະບິນນຳຕອມວຶງວາງວຶງວາງຢູ່. ອູ້ ສຽວສຸດໆເລີຍ. ນີ້ແຫຼະ ຫາເງິນນະ ມັນບໍ່ໄດ້ແມ່ນເລື່ອງງ່າຍໆເລີຍ. ຄັນວ່າມີເງິນນີ້ກະຊື້ກິນດີກວ່າ ບໍ່ໄດ້ມາສ່ຽງຊີວິດ. ໃນທີ່ສຸດກະສຳເລັດພາລະກິດ ລົງຮອດພື້ນປອດໄພ.